ວເດີ. ຜູ້ໃດທີ່ຢາກໄດ້ວຽກ ມື້ນີ້ມີວຽກເຂົ້າມາຢູ່ເຈັດວຽກເດີ. ວຽກທີໜຶ່ງຈະເປັນວຽກແມ່ບ້ານທີ່ລ້ຽງນ້ອງ ເງິນເດືອນຈະເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ. ໝ່ອງເຮັດວຽກນີ້ແມ່ນຢູ່ລັງສິດຄອງຫຼວງເນາະ. ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 4 ປີ. ສ່ວນວຽກທີສອງຈະເປັນແມ່ບ້ານອອຟຟິດ ໄປເຊົ້າເຢັນກັບ ໝ່ອງເຮັດງານນີ້ແມ່ນຢູ່ທ່າເຮືອ ຫຼືວ່າຢູ່ສີເຈົ້າພະຍາເນາະ. ສະຖານທີ່ທຳງານເປັນອອຟຟິດ ມີພະນັກງານເຈັດເຖິງແປດຄົນເດີ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ສ່ວນງານທີສາມຈະເປັນງານແມ່ບ້ານ ເປັນພີ່ລ້ຽງນ້ອງໂດຍສະເພາະ ເງິນເດືອນ 13,000 ເຖິງ 14,000. ໝ່ອງເຮັດງານນີ້ແມ່ນຢູ່ສະເຊີງເຊົາເນາະ. ມີນາຍຈ້າງຢູ່ສາມຄົນ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 6 ເດືອນ ດູແລທຸກຢ່າງກ່ຽວກັບນ້ອງເລີຍເນາະ. ສ່ວນງານທີສີ່ຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ພັດທະຍາ ມີນາຍຈ້າງສອງຄົນ ຂໍຄົນທີ່ໄປຢູ່ພັດທະຍາໄດ້ເດີ. ງານທີຫ້າຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຊົນບູລີ ມີນາຍຈ້າງຢູ່ສາມຄົນເນາະ ບໍ່ມີສັດລ້ຽງ ຂໍຄົນທີ່ໄປຢູ່ຊົນບູລີກັບນາຍຈ້າງໄດ້. ງານທີຫົກຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ບາງນາເນາະ ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງສອງຄົນເນາະ ອາຍຸ 3 ປີ ແລ້ວກະ 9 ປີ 9 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງເລີຍ. ສ່ວນງານສຸດທ້າຍ ງານທີເຈັດ ຈະເປັນງານແມ່ບ້ານທົ່ວໄປ ເງິນເດືອນ 13,000. ໝ່ອງເຮັດງານນີ້ແມ່ນຢູ່ພັດທະນາການ ມີນາຍຈ້າງສອງຄົນ ມີແມວເຈັດໂຕເນາະ ຕ້ອງໃຫ້ອາຫານໝາອາຫານແມວ ຂໍຄົນທີ່ເຮັດອາຫານພື້ນຖານໄດ້ເດີ. ຜູ້ໃດທີ່ຢາກໄດ້ງານໃນເຈັດງານນີ້ ສາມາດເຂົ້າມາກອກໃບສະໝັກໄດ້ເດີທຸກຄົນ ຢູ່ທີ່ຈະລັນສະໜິດວົງ ຊອຍ 82/1 ເດີ. ມາບໍ່ຖືກຢ່າລືມໂທເຂົ້າມາເດີ ທີ່ເບີ 0983715000. ສຳລັບມື້ນີ້ລາໄປແລ້ວເດີ ສະບາຍດີ.